ສະບາຍດີ, ມື້ນີ້ມາບອກວິທີກໍ່ກົ້ນຂະໝ້ອງ, ກໍ່ກົ້ນຂະໝ້ອງ, ກໍ່ກົ້ນກະຢັງ. ມັນມີຫຼາຍວິທີເນາະ, ກໍ່ລາຍສອງກໍໄດ້, ລາຍສາມກໍໄດ້. ນີ້ ເຮົາເອົາຕອກມາລຽງກັນແບບນີ້. ເຮົາຊິຂວ້ຳຕອກລົງກໍໄດ້, ເຮົາຊິຫງາຍຕອກຂຶ້ນກໍໄດ້ເດີ, ໄດ້ໝົດ. ອັນນີ້ເຮົາເອົາມາລຽງກັນ ເອົາປະມານ 7 ເຊັນເນາະ, ເອົາ 7 ເຊັນຊະກ່ອນ, ແລ້ວເຮົາຈັ່ງຄ່ອຍສານຕໍ່ເຕີມອອກໄປອີກ ເພື່ອໃຫ້ມັນສານງ່າຍນີ້ເນາະ. 7 ເຊັນ ແລ້ວເອົາເສັ້ນເຄິ່ງກາງຂຶ້ນ 1 ເສັ້ນນີ້. ຕົວນີ້ເປັນເສັ້ນເຄົ້າ ເສັ້ນ B ຂອງມັນເນາະ, ຜ່າກາງເລີຍ. ຫຼັງຈາກນີ້ເຮົາກໍເອົາຂຶ້ນອີກ 3 ເສັ້ນເນາະ, ຍົກທີ່ຕົງກາງຂຶ້ນ 3 ເສັ້ນ ແລ້ວກໍຍົກທີ່ຕົງກາງຂຶ້ນອີກ 5 ເສັ້ນ, 5 ເສັ້ນ ໝາຍຄວາມວ່າຍົກ 1 ເສັ້ນ ແລ້ວຍົກ 3 ເສັ້ນ ແລ້ວກໍຍົກ 5 ເສັ້ນ. ຝັ່ງນີ້ກໍຄືກັນ, ຝັ່ງນີ້ເຮົາຖືວ່າໄດ້ 1 ເສັ້ນແລ້ວ, ເສັ້ນນັ້ນເປັນເສັ້ນລວມ, ແລ້ວເຮົາກໍມາຍົກ 3 ເສັ້ນຂຶ້ນອັນນີ້, ແລະເສັ້ນນີ້ກຳລັງສອດເຂົ້າໄປນີ້ແມ່ນຍົກ 5 ເສັ້ນ, ຍົກ 5 ເສັ້ນຂຶ້ນເຄິ່ງກາງ. ເຮົາຈະໄດ້ປະມານນີ້, ຍົກ 1 ຍົກ 3 ຍົກ 5. ບາດນີ້ເຮົາຈະເອົາລົງ 1 ເສັ້ນເຄິ່ງກາງ, ເສັ້ນນີ້ເນາະ. ເຮົາມາເລີ່ມສານຝັ່ງນີ້ຄືເກົ່າ, ເອົາລົງ 1 ເສັ້ນເຄິ່ງກາງນີ້ ແລ້ວກໍເອົາລົງ 3 ເສັ້ນ. ບາດນີ້ເນາະ, ເສັ້ນຕໍ່ໄປນີ້ເຮົາເອົາລົງ 3 ເສັ້ນ. ບາດນີ້ເຮົາກໍເອົາລົງ 5 ເສັ້ນເນາະ. ຝັ່ງນີ້ກໍຄືກັນ, ຝັ່ງເບື້ອງນີ້ເຮົາກໍເອົາລົງ 1 ເສັ້ນ. ລົງ 1 ເສັ້ນ. ຝັ່ງນີ້ເຮົາກໍເອົາລົງ 3 ເສັ້ນ. ຕໍ່ໄປເຮົາກໍເອົາລົງ 5 ເສັ້ນ. ມັນຈະເປັນແບບນີ້. ສະຫຼຸບກໍຄື ເອົາຂຶ້ນ 1 ຂຶ້ນ 3 ຂຶ້ນ 5 ແລ້ວກໍເອົາລົງ 1 ລົງ 3 ລົງ 5 ຜັດປ່ຽນກັນໄປແບບນັ້ນ. ຂຶ້ນ 1 ຂຶ້ນ 3 ຂຶ້ນ 5 ແລ້ວກໍລົງ 1 ລົງ 3 ລົງ 5 ຜັດປ່ຽນກັນໄປ. ຝັ່ງນີ້ກໍຄືກັນນີ້, ຝັ່ງນີ້ນີ້ເຄິ່ງກາງນີ້ມັນຂຶ້ນ 5 ແລ້ວເນາະ. ບາດນີ້ເຮົາຕ້ອງເອົາລົງ 1 ເສັ້ນ, ເຄິ່ງກາງເອົາລົງ 1 ເສັ້ນ ແລະສອງຂ້າງຫັ້ນຢ່າລືມເຮັດເປັນລາຍສາມເນາະ, ສອງຂ້າງຫັ້ນເຮົາກໍຕ້ອງໄດ້ຍົກ 3. ບາດນີ້ເອົາລົງ 3 ເສັ້ນ, ບາດນີ້ເອົາລົງ 1 ເສັ້ນແລ້ວເມື່ອກີ້ນີ້ເນາະ, ບາດນີ້ເອົາລົງ 3 ເສັ້ນ. ສອງຂ້າງຂອງເສັ້ນ B ຫັ້ນເຮົາເຮັດເປັນລາຍສາມເນາະ, ຖືວ່າເຮົາໄດ້ຍົກ 3 ສອງຂ້າງ. ແລ້ວເສັ້ນຕໍ່ໄປນີ້ເຮົາກໍເອົາລົງ 5 ເສັ້ນ, ເອົາລົງ 5 ເສັ້ນ, ສອງຂ້າງເຮົາກໍເຮັດເປັນລາຍສາມ ຍົກ 3 ເນາະ, ສອງຂ້າງລະຍົກ 3. ມາຝັ່ງນີ້, ຝັ່ງນີ້ກໍເອົາລົງ 1 ເສັ້ນ, ເຄິ່ງກາງເອົາລົງ 1 ເສັ້ນເນາະ, ສອງຂ້າງນັ້ນມັນເອົາຂຶ້ນ 3 ຝັ່ງລະ 3 ເສັ້ນ. ແລ້ວກໍເອົາລົງ 5 ເສັ້ນເຄິ່ງກາງນັ້ນ, ບໍ່ແມ່ນເນາະ, ເອົາລົງ 3 ເສັ້ນ, ຂໍໂທດຫຼາຍໆ. ຫຼັງຈາກເອົາລົງ 1 ເສັ້ນແລ້ວ ເຮົາກໍເອົາລົງ 3 ເສັ້ນ, ເອົາລົງ 3 ເສັ້ນເຄິ່ງກາງນັ້ນ. ຫຼັງຈາກນັ້ນກໍສອງຂ້າງກໍເຮັດ ໝາຍຄວາມວ່າຍົກ 3 ແລະເສັ້ນນີ້ເອົາລົງ 5 ເສັ້ນ, ເອົາລົງ 5 ເສັ້ນ, ສອງຂ້າງກໍຍົກ 3 ເປັນລາຍສາມເນາະ. ແລ້ວເຮົາກໍມາຈັດມາແປງ, ນີ້ມັນຈະເປັນລາຍມັນແບບນີ້ພີ່ນ້ອງ, ລາຍສາມ. ຖ້າເຮົາປ່ຽນອີກຝັ່ງນີ້ມາເບິ່ງກໍຈະເປັນລາຍຄອກໝູເນາະ, ລາຍສາມຄືກັນ. ຖ້າເຮົາກໍ່ຝັ່ງນີ້ ເຮົາຈະກໍ່ແບບຄອກໝູ, ເຮົາຈະກໍ່ຫງາຍຕອກຂຶ້ນ ຫຼືຂວ້ຳຕອກລົງກໍໄດ້ຄືກັນ. ມັນຈະເປັນລາຍມັນແບບນີ້. ແລ້ວບາດນີ້ເຮົາກໍສານຕໍ່ໄປ. ເຮົາຮູ້ຫຼັກການຂອງມັນແລ້ວ. ມາເລີ່ມສານຂ້າງນີ້ ເຮົາກໍເອົາຂຶ້ນໜຶ່ງເສັ້ນເຄິ່ງກາງ ຂຶ້ນໜຶ່ງເສັ້ນເຄິ່ງກາງສອງຂ້າງ ເປັນຂ້າມສານ ຂ້າມສານລອດສານເນາະ. ບາດນີ້ເຮົາເອົາຂຶ້ນສາມເສັ້ນເຄິ່ງກາງນັ້ນ ສອງຂ້າງກໍຂ້າມສານ ແລ້ວກໍເອົາຂຶ້ນຫ້າເສັ້ນເຄິ່ງກາງເນາະ ສອງຂ້າງຂ້າມສານ. ຫຼັງຈາກນີ້ເຮົາກໍເອົາລົງໜຶ່ງເສັ້ນ ບາດນີ້ເຄິ່ງກາງນັ້ນ ສອງຟາກຂ້າງມັນກໍແມ່ນເອົາຂຶ້ນສາມ ໝາຍຄວາມວ່າເຮັດເປັນລາຍສາມ. ນີ້ ຖ້າເຮົາເອົາລົງສາມເສັ້ນ ສອງຟາກຂ້າງກະຂ້າມສາມ. ເຮົາສານໄດ້ປະມານນີ້ແລ້ວ ເຮົາຊິສານທາງຂອບເຂົ້າມາກໍໄດ້ເນາະ ຫຼືຊິສານທາງກາງອອກກໍໄດ້ ເພາະວ່າເຮົາຮູ້ແລ້ວວ່າເຄິ່ງກາງນັ້ນມັນຕ້ອງໄດ້ຂຶ້ນໜຶ່ງ ຂຶ້ນສາມ ຂຶ້ນຫ້າ ແລ້ວກໍລົງໜຶ່ງ ລົງສາມ ລົງຫ້າເນາະ. ນີ້ເຮົາຊິເກັບສອງຂອບເຂົ້າມາກໍໄດ້ ເພາະວ່າເຮົາສານເປັນຕົວຢ່າງມາຫຼາຍແລ້ວເນາະ ເຮົາເຫັນຫຼາຍເສັ້ນຂຶ້ນມາແບບນັ້ນນະ ເຮົາກໍເລີຍສັງເກດໄດ້ເລີຍ. ອັນນີ້ເຮົາຊິເກັບແຕ່ຂອບມັນເນາະ ເກັບແຕ່ເບື້ອງຊ້າຍມາເບື້ອງຂວາ ຫຼືເກັບແຕ່ເບື້ອງຂວາໄປເບື້ອງຊ້າຍ ຫຼືເກັບທາງກາງອອກກໍໄດ້ຄືກັນ ເພາະວ່າເຮົາຈື່ວ່າເຄິ່ງກາງມັນໄດ້ຍົກໜຶ່ງ ຍົກສາມ ຍົກຫ້າ ຂ້າມໜຶ່ງ ຂ້າມສາມ ຂ້າມຫ້າ ໝາຍຄວາມວ່າຕິດຕໍ່ກັນໄປ ເຮົາຜັດປ່ຽນກັນໄປແບບນັ້ນເລື້ອຍໆ. ນີ້ເນາະ ເຮົາກໍປ່ຽນມາຝັ່ງນີ້ ຝັ່ງນີ້ກໍຄືກັນ. ແຕ່ລະຝັ່ງນີ້ເຮົາເອົາໃຫ້ມັນທໍ່ກັນເນາະ ນັບຈາກຈຸດໃຈກາງຫັ້ນ ສານໃຫ້ມັນທໍ່ກັນ ແລ້ວຈຶ່ງຄ່ອຍໄປຝັ່ງໃໝ່ ດ້ານໃໝ່. ສານໄປແບບນີ້ພີ່ນ້ອງ. ສ່ວນຫຼວງຫຼາຍເວລາເພິ່ນສານຂ້ອງ ຫຼືວ່າສານກະໝ້ອງກະຫຍັງນີ້ ເຮົາຊິເຫັນແຕ່ເພິ່ນສານ ແລ້ວກໍເວລາເພິ່ນກໍ່ຕົວຫັ້ນ ມັນບໍ່ສູ່ເຫັນ ເພິ່ນກໍບໍ່ມັກບອກເຮົາເນາະ. ແຕ່ສະເພາະຄລິບຂອງຂ້ອຍນີ້ບອກລະອຽດເລີຍ ຫຼາຍເທື່ອທີ່ບອກວິທີກໍ່ກົ້ນຂ້ອງ ກໍ່ກົ້ນກະຕ່າ ຫຼືວ່າກໍ່ກົ້ນກະໝ້ອງກະຫຍັງແບບນີ້ເນາະ ຊິໄດ້ບອກລະອຽດເລີຍ. ຜູ້ໃດມີຄວາມສົນໃຈຕັ້ງໃຈເຮັດ ກໍແມ່ນເປັນເລີຍພີ່ນ້ອງ ເຂົ້າໃຈເລີຍ ເປັນເລີຍ ສານໄດ້. ອັນນີ້ແມ່ນເຮົາເກັບທາງຂອບເຂົ້າມາເຄິ່ງກາງ ຢູ່ໃຈກາງນັ້ນມັນເອົາຂຶ້ນໜຶ່ງເສັ້ນນີ້ເນາະ ເຮົາເກັບເຂົ້າມາ ຍົກໜຶ່ງ ແລ້ວກໍຂ້າມສາມ ຍົກສາມ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ມາເທົ່ານີ້ ສະແດງວ່າເຄິ່ງກາງຫັ້ນ ເຄິ່ງກາງຫັ້ນມັນຂຶ້ນສາມເສັ້ນນີ້. ນີ້ເຮົາເກັບເຂົ້າມາ ນີ້ເຄິ່ງກາງມັນຕ້ອງໄດ້ເອົາຂຶ້ນຫ້າເສັ້ນ ສອງຂ້າງເຮົາກໍເກັບເປັນລາຍສາມ ອອກໄປສອງຂ້າງ. ແລ້ວຝັ່ງນີ້ເຮົາກໍມາຝັ່ງນີ້ຄືກັນ ຝັ່ງນີ້ຢູ່ເຄິ່ງກາງມັນຫັ້ນ ເຮົາກໍໄດ້ເອົາຂຶ້ນເນາະ ເພາະວ່າມັນລົງຫ້າເສັ້ນແລ້ວຢູ່ເຄິ່ງກາງມັນ ເຮົາຕ້ອງໄດ້ເອົາຂຶ້ນໜຶ່ງເສັ້ນ. ຫຼັງຈາກຂຶ້ນໜຶ່ງເສັ້ນແລ້ວ ເຮົາກໍຂ້າມສາມລອດສາມອອກໄປຂ້າງເບື້ອງຂວາ ແລ້ວກໍຂ້າມສາມລອດສາມມາຂ້າງເບື້ອງຊ້າຍ. ຄັນວ່າຜູ້ບໍ່ຖະໜັດນະ ເຮົາຕ້ອງເລີ່ມຈາກຈຸດໃຈກາງ ມັນຈຶ່ງຈື່ງ່າຍ ອາໄສຄວາມຈື່ງ່າຍ. ຄັນວ່າຜູ້ເປັນແລ້ວນີ້ ເອົາໄປຂ້າງໃດກໍໄດ້ເນາະ ເກັບແຕ່ທາງຂອບເຂົ້າໄປກໍໄດ້. ຕອກນີ້ເຮົາກໍເລົາໃຫ້ມັນພໍດີເນາະ ບໍ່ໃຫ້ອ່ອນຫຼາຍ ແຂງຫຼາຍກໍຈັດບໍ່ເຂົ້າເນາະ. ເຮົາສັງເກດເບິ່ງຂ້ອງ ຫຼືວ່າກະໝ້ອງກະຫຍັງທີ່ເພິ່ນເຮັດນັ້ນເນາະ ຫຼືວ່າເຮົາໄດ້ເລົາຕອກແລ້ວສອງສາມເສັ້ນແລ້ວ ເຮົາກໍຈະສັງເກດໄດ້ວ່າຄວາມອ່ອນຄວາມແຂງຂອງຕອກເຮົາໃຊ້ສ່ຳໃດ. ເຮົາເຄີຍສານແລ້ວມັນຈະສັງເກດງ່າຍເນາະ. ການກໍ່ກົ້ນແບບນີ້ ແມ່ນເຮົາໃຊ້ກໍ່ກົ້ນຂ້ອງ ກໍ່ກົ້ນກະໝ່ອມກະຢັງນີ້ແມ່ນມັນຕຶບ ເຮັດແບບນີ້ເນາະ ໝາຍຄວາມວ່າມັນບໍ່ມີຮູ ບໍ່ມີຊ່ອງວ່າງຫຼາຍນະ ມັນຕຶບ. ສະແດງວ່າເຮົາເອົາໄປຊ້ອນປານ້ອຍເນາະ ປາອີດ ປານ້ອຍນີ້ເອົາໄປໃສ່ປານ້ອຍ ໃສ່ໄດ້ເນາະ ຫຼືວ່າໄປແຍ່ໄຂ່ມົດແດງເນາະ ແຍ່ໄຂ່ມົດແດງໃສ່ໄດ້ ເພາະວ່າບໍ່ຕ້ອງຢ້ານມັນລອດອອກ ເພາະວ່າກົ້ນນີ້ມັນຕຶບດີ ມັນຖີ່ກັນດີ. ແລະເວລາເຮົາສານ ເຮົາກໍສານລາຍສາມ ມັນກໍເຂົ້າກັນດີ. ເວລາເຮົາສານຂຶ້ນຮູບຂຶ້ນໂຄງມັນ ເຮົາກໍສານລາຍສາມ ກໍ່ກົ້ນນີ້ເຮົາກໍກໍ່ລາຍສາມ ເຮັດໃຫ້ຕອກນະມັນຈັດເຂົ້າກັນໄດ້ດີ. ເສັ້ນໃດແຂງເຮົາກໍປ່ຽນອອກເນາະ ແລ້ວຄ່ອຍໄປຂູດໃໝ່ ແລ້ວຈັ່ງເອົາມາສານອີກກໍໄດ້ ຫຼືວ່າເຮົາເອົາສານເສັ້ນຕໍ່ໄປ ເສັ້ນໃດທີ່ວ່າຍົກຫ້າເນາະ ຍົກຫ້າເຄິ່ງກາງນັ້ນ ເຮົາຈະສານງ່າຍ. ຖ້າເສັ້ນໃດທີ່ວ່າເປັນເສັ້ນທີ່ຍົກໜຶ່ງເຄິ່ງກາງນັ້ນ ເສັ້ນແຂງມັນຈະບໍ່ຢາກເຂົ້າ. ຖ້າເສັ້ນໃດເປັນເສັ້ນຍົກສາມ ຍົກຫ້າ ມັນຈະສານເຂົ້າງ່າຍຢູ່. ເຮົາສັງເກດເບິ່ງນີ້ກໍໄດ້ເນາະ. ອັນນີ້ເຮົາຈະເອົາປະມານສ່ຳນີ້ເບິ່ງ ແລ້ວເຮົາໄປບວກລົບຄູນຫານເບິ່ງວ່າເຮົາຊິສານລາຍສາມທຳມະດາບໍ່ ຫຼືວ່າຊິສານແບບລາຍຫຼົງ. ຄັນເຮົາຊິສານແບບລາຍຫຼົງນີ້ແມ່ນເຮົາຕ້ອງເອົາຕອກສາມ ຫານຂາດໃຫ້ສາມເນາະ. ຕ້ອງຫານຂາດໃຫ້ສາມເທົ່ານັ້ນ ສານແບບລາຍຫຼົງ. ໝາຍແຕ່ວ່າເອົາຕອກແຕ່ລະດ້ານນະ ສີ່ຂ້າງນະ ຄູນກັນແລ້ວມາຫານໃຫ້ສາມ ຫານຂາດ ມັນຈະສານເປັນລາຍຫຼົງເນາະ. ຖ້າວ່າເຮົາຫາກສານເປັນລາຍສາມທຳມະດາ ອັນນີ້ຂ້ອຍກໍຄິດວ່າຊິສານເປັນລາຍສາມທຳມະດາ ບໍ່ສານລາຍຫຼົງ. ຂ້ອຍຕ້ອງເອົາເສດສອງ ຫຼັງຈາກສີ່ຂ້າງບວກກັນແລ້ວຫານສາມ ແລ້ວໃຫ້ມັນເສດສອງ. ອັນນີ້ມັນບໍ່ເຂົ້າ ເຮົາຕ້ອງໄດ້ຕອກເຂົ້ານະພີ່ນ້ອງ. ມັນບໍ່ແຈບກັນຄັກ ມັນຍັງຫ່າງຢູ່. ນີ້ເຮົາຕ້ອງໄດ້ຕອກ ໃສ່ໄມ້ໃສ່ຄ້ານຕອກເຂົ້າແບບນີ້. ຕອກເຂົ້າໃຫ້ມັນແຈບກັນເນາະ. ເວລາເຮົາເບິ່ງໃນກ້ອງນີ້ຄືວ່າມັນແຈບກັນແລ້ວ ໃນຕົວຈິງມັນຍັງບໍ່ທັນໄດ້ແຈບ. ເຮົາຕ້ອງຈັດເຂົ້າ. ຈັດເຂົ້າສະເໝີກັນເນາະ. ໄດ້ອອກມາປະມານນີ້ພີ່ນ້ອງ. ອັນນີ້ຂ້າງທາງໃນມັນນີ້ເນາະ ມັນຍັງບໍ່ຮອດຄືບເດ້ພີ່ນ້ອງ. ເຮົາເບິ່ງຄືວ່າໃຫຍ່ ແຕ່ບໍ່ຮອດຄືບ. ແລ້ວກໍເອົາໄປໃສ່ໄມ້ຂັດກົ້ນ. ອັນນີ້ຂ້ອຍເອົາຂ້າງໜຶ່ງ 27 ເຊັນ ແລະ ຂ້າງໜຶ່ງ 28 ເຊັນເນາະ ສານລາຍສາມທຳມະດາ.